ປະເທດເພິ່ນ. ປາດໂທ້ ຈະແມ່ນງາມ ຈະແມ່ນໃຫຍ່ພີ່ນ້ອງ. ໂອ້ ໂອ້ ນີ້ຍາມກາງຄືນເດ້ນີ້ ຖ້າເປັນກາງເວັນເນາະ ແຮ່ງຊິງາມກວ່ານີ້ເນາະ. ໂອ້ຍ ໜຸ່ມລາວເຫັນແລ້ວຕົກຕະລຶງນຳຖະໜົນບ້ານເພິ່ນເນາະ ຢາກໄດ້ໄປຢູ່ບ້ານເຈົ້າຂອງເດ້ເນາະພີ່ນ້ອງ ຄືຊິມ່ວນ ຄືຊິງາມເນາະ ຄືຊິຈະເລີນຄືປະເທດເພິ່ນເດ້ເນາະ. ປະເທດໄທ ອີສານບ້ານເຮົາເດ້ນີ້ ອີສານເນາະ ອີສານນະພີ່ນ້ອງ ອຸດອນທານີ. ຖ່າຍຍາມກາງຄືນກະຊິມົວໆແບບນີ້ນະພີ່ນ້ອງ. ເບິ່ງກັນໄປຍາວໆນະ. ນີ້ເນາະ ປາຍ ເບິ່ງກັນເດີພີ່ນ້ອງ. ກາລະສິນ ຊຸມແພ ນີ້ຄືເຂົ້າເຂດອຸດອນນະພີ່ນ້ອງ ກາລະສິນ. ໂອ້ ໂອ້ ກາງຄືນສ່ຳກັບກາງເວັນເລີຍ ປະເທດໄທນີ້ ສວຍງາມຂະໜາດນີ້ອີ່ຫຼີນີ້. ສຸດຍອດເລື່ອງຄວາມງາມຂອງຖະໜົນເນາະ. ເບິ່ງ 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 ໂອ້ຍ ກັບອີສານບ້ານເຮົາເດີພີ່ນ້ອງ ກັບບ້ານແລ້ວເດີ. ເບິ່ງ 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 ເອົາ ປາດ ຖະໜົນຈະແມ່ນງາມເນາະ ສວຍງາມທີ່ສຸດ. ໂອ້ຍ ຫຼອດໄຟເພິ່ນເນາະ ແມ່ນງາມ. ເຫັນແລ້ວອອນຊອນເນາະພີ່ນ້ອງ ບ້ານເຮົາຄືບໍ່ພັດທະນາແບບນີ້ຫວາ ຄືບໍ່ຈະເລີນແບບນີ້ເນາະ. ນີ້ແຄ່ຕ່າງຈັງຫວັດເດ້ນີ້ພີ່ນ້ອງ ຕ່າງຈັງຫວັດຂອງອີສານເນາະ ຕ່າງຈັງຫວັດບ້ານເຮົາ ແຖວບ້ານເຮົາ. ປາດໂທ້ ປຸ້ນ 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 ຍາມຄ່ຳຄືນກະຊິງາມນຳແສງໄຟເນາະພີ່ນ້ອງ ແສງໄຟສ່ອງສ່ຳກາງເວັນເນາະ. ປະເທດໄທນີ້ກາງຄືນສ່ຳກາງເວັນນະ. ມີຮອດສະພານລອຍຂ້າມ ໂອ້ ສຸດຍອດອີ່ຫຼີ ປະເທດໄທ ປະເທດໄທ ໄທແລນ ໄທແລນເນາະ. ເບິ່ງເອົາ ໂອ້ໂຫ ມື້ນີ້ເຮົາກໍນັ່ງລົດຕູ້ມາໜອງຄາຍ ເດີນທາງມາໜອງຄາຍນະຄັບ ມາຮັບໃບແຮງງານເນາະ. ນີ້ໆໆ ເບິ່ງເອົາ ມາກັບກັນປະມານເຈັດ ປະມານເກົ້າຄົນ 10 ຄົນເນາະພີ່ນ້ອງ ເກົ້າຄົນ 10 ຄົນນີ້ແຫຼະ ມານຳກັນເນາະ ນັ່ງລົດຕູ້ມາ. ພາບກະຊິມົວໆແດ່ເນາະພີ່ນ້ອງ ເພາະວ່າມັນຕອບກັບແສງໄຟ ແສງໄຟຍາມຄ່ຳຄືນ. ໂອ້ ແບບນີ້ກໍງາມເດ້ພີ່ນ້ອງເດ້. ປາດ ເບິ່ງ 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 ພຸ້ນ ຄືຢູ່ບ້ານເຮົາເລີຍເນາະ ບັນຍາກາດຍາມຄ່ຳຄືນຄືຢູ່ແຖວບ້ານເຮົາເລີຍເນາະພີ່ນ້ອງ. ນີ້ໆ ຢູ່ແຖວອຸດອນເນາະພີ່ນ້ອງ ແຖວຖະໜົນບ້ານເພິ່ນພວກ. ຖະໜົນມາຮອດນີ້ ຖະໜົນເປັນສີ່ເລນ ເປັນສາມເລນ ສອງເລນ. ໂອ້ ນີ້ໆ ເປັນຖະໜົນສອງເລນ. ໂອ້ ສວຍງາມ ປະເທດໄທ ຖະໜົນດີ. ໃຄໆກໍຢາກມາທ່ຽວເນາະ. ໂອ້ ຢູ່ແຖວອີສານແລ້ວເດີພີ່ນ້ອງ ນີ້ອີສານ. ເອົາເນາະພີ່ນ້ອງ ຄລິບນີ້ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ບ່າວສະໝາຍແດ່ເດີຄັບ ເພື່ອໄດ້ເຮັດຄລິບຕໍ່ໆໄປເນາະ. ຂອບຄຸນຂອບຄຸນພີ່ນ້ອງທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງບ່າວສະໝາຍເນາະ. ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບຜົມ.